ກໍສະບາຍດີພໍ່ແມ່ພີ່ນ້ອງທຸກຜູ້ທຸກຄົນ, ມື້ນີ້ຢູ່ກັບຊ່ອງເວນາສະຕູດິໂອ. ມື້ນີ້ຊິພາພີ່ນ້ອງໄປເບິ່ງບັນຍາກາດນ້ຳສຸຍພີ່ນ້ອງ, ອ່າງເກັບນ້ຳສຸຍເມືອງຈຳພອນ ເຊິ່ງເປັນແຫຼ່ງທ່ອງທ່ຽວທາງທຳມະຊາດພີ່ນ້ອງ. ເຊິ່ງປະຊາຊົນໃນເຂດນີ້ມັກໄປຫຼິ້ນໄປທ່ຽວຫຼາຍໃນອ່າງເກັບນ້ຳສຸຍນີ້. ບໍ່ວ່າແຕ່ປະຊາຊົນໃນເຂດນີ້ເທົ່ານັ້ນພີ່ນ້ອງ, ເຂດອື່ນກໍຍັງມາ. ຍົກຕົວຢ່າງສະຫວັນນະເຂດ, ວັນທິດວັນເສົານີ້ພີ່ນ້ອງ ເຕັມເຈືອກເຜືອກເລີຍພີ່ນ້ອງ. ການເດີນທາງນີ້ກໍປະກອບມີຫຼາຍໝູ່ບ້ານພີ່ນ້ອງ. ບ້ານແລກນີ້ເປັນບ້ານສີທອງພີ່ນ້ອງ, ນີ້ບ້ານສີທອງ ເມືອງຈຳພອນ ແຂວງສະຫວັນນະເຂດພີ່ນ້ອງ. ມາບ້ານທີສອງພີ່ນ້ອງ ແວ່ດົງດອກໄມ້. ຖ້າເຮົາໄປເສັ້ນນີ້ພີ່ນ້ອງ ເຮົາກໍຊິພໍ້ສຸຍ, ດົງລີງ ແລະ ຫໍໄຕປິດົກພີ່ນ້ອງ, ເຊິ່ງເປັນແຫຼ່ງທ່ອງທ່ຽວທີ່ເປັນເອກະລັກຂອງຊາວເມືອງຈຳພອນຂອງພວກເຮົາ. ນີ້ແຫຼະທ່ານຜູ້ຊົມ, ຍາມນີ້ກໍເປັນຍາມຝົນ ເຮັດໃຫ້ນ້ຳອັ່ງໃນໄຮ່ນາພໍ່ແມ່ປະຊາຊົນ, ເຮັດໃຫ້ເຂົ້າເສຍຫາຍຕົວະ. ໂອ້ຍ ເປັນຕາລຸໂຕນຊາດ. ນີ້ ຕໍ່ມາກໍຊິແມ່ນບ້ານໂພນທອງ ກ່ອນຊິຮອດສຸຍເມືອງຈຳພອນຂອງພວກເຮົາໄດ໋. ມາຮອດສຸຍແລ້ວພີ່ນ້ອງ. ຂ້າງຊ້າຍນີ້ກໍຊິແມ່ນອ່າງນ້ຳສຸຍ, ຂ້າງຂວານີ້ກໍຊິແມ່ນບ່ອນນ້ຳໂຕນພີ່ນ້ອງ. ນີ້ ບັນຍາກາດນ້ຳສຸຍຕອນນີ້ ກໍຊິມີຄົນຫາປາ. ການຫາປານີ້ກໍແຕກຕ່າງກັນໄປ. ອຸປະກອນຫາປາຫຼັກໆນີ້ກໍຊິປະກອບມີແຫ, ມອງ, ເບັດ, ສະດຸ້ງ. ນີ້ ຕອນນີ້ເຮົາກໍມາຮອດເທິງຂົວພີ່ນ້ອງ. ຂົວນີ້ເປັນອີກບ່ອນໜຶ່ງທີ່ນັກທ່ອງທ່ຽວນິຍົມມາຖ່າຍຮູບ ມາຊົມວິວ. ນີ້ເບິ່ງປາກນ້ຳລົ້ນພີ່ນ້ອງ. ນີ້ ໂອ້ຍ ນ້ຳກຳລັງຊິລົ້ນ. ເບິ່ງເທິງຟ້າກຳລັງຄຶ້ມພີ່ນ້ອງ. ອາດຊິມີຝົນຕົກລົງມາເຮັດໃຫ້ນ້ຳລົ້ນກໍເປັນໄດ້ພີ່ນ້ອງ. ເບິ່ງນີ້ ຄົນຫາປາຢືນຢູ່ລຸ່ມພຸ້ນພີ່ນ້ອງ ກຳລັງຊິຫວ່ານແຫນີ້. ເບິ່ງນີ້ ນີ້ບ່ອນປາກນ້ຳໂຕນລົງພີ່ນ້ອງ. ນີ້ ນ້ຳກໍຊິຖ້ວມ. ນີ້ ບ່າວເສື້ອຂາວລາວກໍມາຖ່າຍຮູບຕອນນີ້ ຖ່າຍບັນຍາກາດສຸຍນີ້. ໂອ້ຍ ຈັ່ງແມ່ນຫຼໍ່ຄັກເນາະ. ນີ້ ມາອີກຈຸດໜຶ່ງພີ່ນ້ອງ. ນີ້ ມີການສ້າງວັດ ນີ້ ກຳລັງກໍ່ສ້າງພີ່ນ້ອງ. ນີ້ ຊິແມ່ນເບື້ອງຕາເວັນອອກຂອງປາກນ້ຳໂຕນ ມີການສ້າງວັດ. ນີ້ ນີ້ ບ່າວເສື້ອຂາວລາວກໍລົງມາແຕ່ກາບພະນີ້ ລາວກໍມາເລາະເບິ່ງວັດນີ້. ນີ້ ມີພະພຸດທະຮູບອົງໜຶ່ງພີ່ນ້ອງນີ້. ນີ້ ຢູ່ປາກນ້ຳໂຕນນີ້ກໍຊິມີຄົນມາຫວ່ານແຫນີ້ ພາກັນນັ່ງຈອບປາບອນກໍຫວ່ານລົງ. ນີ້ ພໍ່ໃຫຍ່ລາວກໍນັ່ງປົດເອົາປາ. ພຸ້ນນະ ທາງນັ້ນກໍຫ້າວແຫຂຶ້ນມາ ປາກໍຕິດຂຶ້ນມານຳ ບາດລະສີ່ຫ້າໂຕ. ໂອ້ຍ ຄັກຂະໜາດພີ່ນ້ອງ. ນີ້ ບາງມື້ກໍໄດ້ຂາຍ ບາງມື້ກໍພໍໄດ້ກິນ ບໍ່ຍາກຊື້ພີ່ນ້ອງ. ໂອ້ ຄັກຂະໜາດ. ມາເບິ່ງພໍ່ໃຫຍ່ນີ້ ລາວກໍໄດ້ປາໂຕບັກໃຫຍ່ ຫິ້ວຈົນແຂນກົງພຸ້ນນະ. ໂອ້ຍ ໝານຂະໜາດ ຕົວລະລາວ. ໂອ້ ປາດໂທ້ ນີ້ເບິ່ງແມ່ໃຫຍ່ສອງຄົນນີ້ ລາວກໍມາແຕ່ເຊົ້າພຸ້ນລະ ຕຶກສະດຸ້ງ ເຕັມຄອງແລ້ວລະປານະ. ສຳລັບຄລິບນີ້ກໍຊິໝົດພຽງເທົ່ານີ້. ຫວັງວ່າຊິຖືກອົກຖືກໃຈທ່ານຜູ້ຊົມເປັນຢ່າງມາກ. ສະນັ້ນ ຝາກປຸ່ມໄລ້ ປຸ່ມແຊ ກົດ Subscribe ໃຫ້ແດ່ເດີ ເພື່ອເປັນກຳລັງແຮງໃຈໃຫ້ພວກເຮົາເຮັດຄລິບຕໍ່ໄປ. ສຳລັບມື້ນີ້ຂໍກ່າວຄຳວ່າ ສະບາຍດີ.